ເຄ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Bonjour, good morning. ສະຫວັດດີຄັບ ສະບາຍດີ. ຂໍຮ້ອງເພງຊາດໄປກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍ ຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈພີ່ນ້ອງເນາະ. ມື້ນີ້ປະເດັນກໍແມ່ນວ່າ ຈະມາເວົ້າເລື່ອງບ່າວໝໍແຄນ. ເບິ່ງໃນຄລິບທຳອິດແຊມາກໍວ່າປອດໄພແລ້ວ ໄປຮອດອົດສະຕຣາລີແລ້ວ. ອັນນັ້ນຄືຊິແມ່ນເຊັດອັບສ້າງພາບເນາະ ເຂົາຫຼອກໃຫ້ເຮັດເນາະ ອັນນັ້ນເນາະ ຄືຊິແມ່ນໂຕນັ້ນ. ເຂົາຢາກກົບເກື່ອນ ເຂົາໃຫ້ເຮັດແບບນັ້ນວ່າຊັ້ນໄປ. ເຂົາຍຸໃຫ້ເວົ້າແບບນັ້ນ. ຄັນຢາກຮູ້ຈັກວ່າຜູ້ໃດຂ້າບ່າວໝໍແຄນນັ້ນນະ ໃຫ້ໄປຕິດຕາມ ແລະ ໄປຖາມເບິ່ງຜູ້ທີ່ພາໄປເຊົ່າເຮືອນເຊົ່າບ້ານ ບ່ອນລາວຖ່າຍຮູບຢູ່ຫັ້ນນະ ໄປເບິ່ງຢູ່ຫັ້ນແຫຼະ ແມ່ນຢູ່ໃສ ບ້ານຫຼັງນັ້ນຢູ່ໃສເດີພີ່ນ້ອງເດີ. ຂ້າພະເຈົ້າຂໍປະນາມພວກລາວແດງ ພວກປ່າເຖື່ອນ ພວກຄາດຕະກອນ ແລະ ປະນາມບັກທອງລຸນ ບັກບຸນຍັງ ວໍລະຈິດ ບັກຈຸມມະລີ ໄຊຍະສອນ ບັກສອນໄຊ ປະນາມພວກນີ້ແຫຼະພີ່ນ້ອງ ພວກທີ່ມີອຳນາດນີ້ແຫຼະ. ມັນເປັນລັດຖະບານປ່າເຖື່ອນ ມັນເປັນຄາດຕະກອນ ລັດຄາດຕະກອນ ລັດປ່າເຖື່ອນ ລັດຄຣິມິແນນ ເຫັນບໍ່ລະ? Un État criminel ພີ່ນ້ອງ criminal state. Lao is criminal state. Assassinate, assassinate, assassin ໝາຍກວ່າພວກຄາດຕະກອນ ເປັນລັດຄາດຕະກອນແລ້ວ ເລືອກຕັ້ງໄປກໍບໍ່ມີຄວາມໝາຍດອກມື້ນີ້ນະ zero ບໍ່ມີຄວາມໝາຍ. ໂລກເຂົາເຫັນເບິດແລ້ວ ນ້ຳເນົ່າ ເປັນລະຄອນນ້ຳເນົ່າເທົ່ານັ້ນ ເປັນສາກລະຄອນນ້ຳເນົ່າພີ່ນ້ອງ. ລາວແດງສະແດງຄວາມເປື່ອຍເຫຍື່ອຍ ສະແດງຄວາມອັບອາຍຂາຍໜ້າສູ່ສາຍຕາໂລກ ແລະ ກາຍເປັນລັດຄາດຕະກອນທຸກລັດທຸກເມືອງ. ພີ່ນ້ອງທຸກຄົນ ພີ່ນ້ອງທຸກຄົນຕ້ອງຂຽນຈົດໝາຍເຖິງລັດຖະບານຝຣັ່ງເສດ, ເຖິງລັດຖະບານການາດາ, ເຖິງລັດຖະບານອາເມລິກາ, ປະຊາຊົນລາວທົ່ວໂລກ ແຈ້ງວ່າປະເທດລາວເປັນ failed state ເປັນລັດທິທີ່ເຂັ່ນຂ້າປະຊາຊົນ. ທຸກຄົນຕ້ອງມີປາກມີສຽງ, ທຸກຄົນຕ້ອງສົ່ງໄປໜັງສື, ຂຽນຈົດໝາຍເປັນພາສາລາວກໍໄດ້ດອກ. ຢາກຂຽນເປັນພາສາອັງກິດກໍຂຽນຢູ່ໃນອັນ ChatGPT ມັນຂຽນໃຫ້. ຖືກປານຫຍັງ ເປະປານຫຍັງ ພີ່ນ້ອງ, ໜັງສືທາງການເຂົາຂຽນໃຫ້ໄດ້. ນີ້ນະ ຕ້ອງເຮັດພີ່ນ້ອງ, ເບິດທຸກຄົນຕ້ອງເຮັດ. ອົງກອນສິດທິມະນຸດຊົນເຮັດຫຍັງບໍ່ໄດ້ລຸງ. ແມ່ນ ເຮັດຫຍັງບໍ່ໄດ້, ແຕ່ວ່າຖ້າທຸກຄົນລວມກັນຫັ້ນນະ ເຮັດຄືລຸງເຮັດນີ້ນະ ມັນສະເທືອນຄືກັນ, ຢ່າຊິວ່າເຮັດບໍ່ໄດ້ເດີ. ມັນຍ້ອນຫຍັງ? ເຮັດບໍ່ໄດ້ຍ້ອນຫຍັງ? ເພາະວ່າເຈົ້າບໍ່ເຂົ້າໃຈກັນ. ລະຫວ່າງນັກຕໍ່ສູ້ນີ້ກໍບໍ່ sympathy ກັນ, ບໍ່ເຂົ້າໃຈນະ. ເຈົ້າຍັງມາຄິດວ່າຜູ້ນັ້ນເວົ້າຄ່ອຍ, ຜູ້ນີ້ເວົ້າແຮງ, ຜູ້ນັ້ນດ່າ, ຜູ້ນີ້ບໍ່ດ່າຢູ່. ມີກຳປັ້ນເທົ່າໃດ, ມີຕີນເທົ່າໃດ, ມີປາກເທົ່າໃດ ເອົາອອກມາໂລດ. ດ່າກໍບໍ່ຜິດ, ເຂົາຂ້າຄົນຍັງບໍ່ຜິດ. ເຮົາເປັນນັກຕໍ່ສູ້, ເຮົາຊິສະແດງວ່າເຮົາເປັນຄືນັກຫາສຽງການເມືອງ, ຊິມາຫາສຽງລົງເລືອກຕັ້ງ, ບໍ່ແມ່ນໃດ. ມັນຢູ່ໃນປ່ານີ້ ມັນດ່າເຮົານີ້ເປັນໝູເປັນໝາພຸ້ນນະ. ບໍ່ແມ່ນທຳມະດາເດ້, ມັນຢູ່ໃນປ່ານະ, ມັນທຳລາຍເຮົາ. ມັນສ້າງທຳລາຍຄວາມໜ້າເຊື່ອຖືເດ້. ແລ້ວເຮົາຊິມາເວົ້າຄວາມດີຄວາມງາມນີ້ ໃຫ້ປ່ຽນເດີ ທ່ານທອງລຸນ ປ່ຽນເດີ ທ່ານສອນໄຊ ປ່ຽນເດີ ເຮັດຈັ່ງຊັ້ນເດີ ເຮັດຈັ່ງຊີ້ເດີ ໂອ້ຍ ແລ້ວ ແລ້ວ ບໍ່ມີທາງ. ດັ່ງນັ້ນຕ້ອງເຂັ້ມແຂງ. ເຈົ້າຊິດ່າ ຫຼື ເຈົ້າຊິຫຍັງກໍຕາມ ໃຊ້ໄມ້ແຂງກັບພວກນີ້. ຖະຫຼົ່ມມັນໂລດ ເປີດໂປງມັນໂລດ. ຄວາມຊົ່ວມັນເປັນຢ່າງໃດ ຄວາມເລວມັນເປັນຢ່າງໃດ ເຫັນບໍ່ລະ? ສົ່ງໄປທາງໃດ? ສົ່ງໄປທາງອີເມວ ຄັນມີອີເມວກໍໄດ້. ຂ້າມມາເມືອງໄທກໍປ່ອນໃສ່ໄປສະນີ. ເຂົ້າໄປເບິ່ງແຫຼະ ທູດຂອງເຂົາຢູ່ໃສ? ທູດອາເມລິກາມັນຢູ່ໃສ? ກໍຢູ່ວຽງຈັນ. ເຮົາບໍ່ປ່ອນວຽງຈັນ ເຮົາກໍປ່ອນການາດາ ປ່ອນທູດອາເມລິກາຢູ່ໄທພີ້ ມາປ່ອນໃສ່ USA Embassy ຢູ່ໄທພີ້. ງ່າຍໆຕົວະ ເຮັດໂລດ ເບິດທຸກຄົນເຮັດໂລດ. ບໍ່ຕ້ອງປ່ອນຢູ່ລາວ ເພາະປ່ອນຢູ່ລາວແລ້ວມັນຊິໄປຕົກໃຫ້ເຂົາ. ຂ້າມມາໄທແລ້ວກໍປ່ອນໃສ່ຕູ້ໄປສະນີໄທຫັ້ນ. ເບິດທຸກຄົນຢູ່ເມືອງໄທຫັ້ນ ປະນາມມັນເບິດທຸກຄົນ. ມັນເປັນທາງລັບ ເຮົາປະນາມໄປກໍໄດ້. ໜັງສືລ້ານສະບັບ 800,000 ສະບັບ 20,000 ສະບັບ ໄປຕົກໃນທູດຫັ້ນນະ ໃຫ້ມັນຖ້ວມທູດໂລດ. ເປີດຂຶ້ນມາມີໜັງສືຈາກປະເທດລາວຮ້ອງຮຽນມາ. ນີ້ ຕ້ອງເຮັດແບບນັ້ນພີ່ນ້ອງ. ນ້ຳໜັກທີ່ຂ້າພະເຈົ້າເວົ້ານີ້ຢູ່ນີ້ນະ ບໍ່ທໍ່ພວກຄົນລາວໃນປະເທດລາວ ບໍ່ທໍ່ຄົນລາວທີ່ໜີມາໃໝ່ໃດ໋ ມີນ້ຳໜັກ. ເປັນຫຍັງຈຶ່ງວ່າມີນ້ຳໜັກ? ເພາະຂ້າພະເຈົ້າມາດົນແລ້ວ ເປັນຄົນແຄນາດາໄປແລ້ວ ເປັນອາເມລິກາໄປແລ້ວ. ເຂົາກໍວ່າເຈົ້າສະບາຍແລ້ວ ເຈົ້າຢູ່ດີແລ້ວ. ເຂົາກໍຄິດຈັ່ງຊັ້ນ. ແຕ່ຖ້າຄົນຢູ່ເມືອງລາວເວົ້າຫັ້ນນະ ຫຼືຄົນມາໃໝ່ເວົ້ານະ ເຂົາຈະຟັງໃດ໋ ເຂົາຈະເຂົ້າໃຈໃດ໋ ວ່າເລື່ອງມັນເກີດເປັນຈິງ. ອັນນີ້ຂ້າພະເຈົ້າມາຢູ່ພີ້ດົນແລ້ວ ເປັນຫຍັງເຈົ້າຢູ່ພີ້ເຈົ້າຊິຮູ້ເລື່ອງຢູ່ພຸ້ນ? ເຖິງຮູ້ກໍເຂົາກໍວ່າ ມັນຍັງມີເຫດຜົນທີ່ວ່າເຮົາບໍ່ເດືອດຮ້ອນຫັ້ນນະ. ດັ່ງນັ້ນຕ້ອງເປັນຄົນເດືອດຮ້ອນ ເຫັນບໍ່ລະ? ຕ້ອງເປັນຄົນທີ່ລົ້ມທີ່ຕາຍທີ່ເຈັບທີ່ປວດນັ້ນຮ້ອງອອກມາ. ດັ່ງນັ້ນໃຫ້ພີ່ນ້ອງເວົ້າກັນ. ເມື່ອກີ້ນີ້ຂ້າພະເຈົ້າກໍໄປຫຍອກເສືອສຸປະໄຊນັ້ນແຫຼະ ວ່າລະວັງເດີ ເວລາເຮົາເວົ້າການບ້ານການເມືອງແລ້ວ ເວລາເຮົາ engage ແລ້ວນະ ເຂົາສົ່ງຜູ້ແຊຜູ້ສາວມາແຕ່ເມືອງລາວຫາ ຢ່າໄປຮັບຕ້ອນຄືອັນໂຈເຊັບອັນໃດ ຄືປະທານໂຈ້ໃດ. ເພາະວ່າຢູ່ໃນເມືອງຝຣັ່ງເສດຫັ້ນນະ ມັນມີຄົນກິນເງິນເດືອນໃຫ້ເຂົາໃດ. ແນວລາວສ້າງຊາດນີ້ເຂົ້າມາໃສ? ເຂົ້າມາສະມາຄົມສຳພັນຊາວລາວໃນເມືອງຝຣັ່ງເສດຫັ້ນໃດ. ຫັ້ນໃດທາງເຂົານະ ແລະເຂົາກໍມີກິນເງິນເດືອນໃດ. ເຂົາຮັບໃຊ້ທູດ ເຂົາຮັບໃຊ້ລັດຖະບານ ມີໃດໃນເມືອງຝຣັ່ງເສດ. ໃນການາດານີ້ກໍມີສີ່ຫ້າຄົນ ເຫັນບໍ່ລະ? ດັ່ງນັ້ນຕ້ອງຈັບຕົວພວກນີ້ ຕ້ອງຕິດຕາມພວກນີ້ ຕ້ອງເປີດໂປງພວກນີ້ໃດ. ນັ້ນແຫຼະ ແມ່ນທຸກຄົນຕ້ອງເຮັດ ຕ້ອງເວົ້າ ຕ້ອງວ່າ ຕ້ອງເປີດໂປງ ເຂົາຈະຟັງ ເຫັນບໍ່ລະ? ຖ້າຄົນພວກເດັກນ້ອຍໃໝ່ນະ ເຂົາຈະເວົ້າເຂົ້າໃຈກັນ. ສະບາຍດີທ່ານເຣນີ. ວ່າພວກຜູ້ໃຫຍ່ນີ້ມັນບໍ່ຢາກຍອມເສຍປຽບກັນ ຕາມຄິດເບິ່ງນີ້ນະ. ຄົນຢູ່ເມືອງຝຣັ່ງ ຄົນຢູ່ການາດານີ້ ຂ້າພະເຈົ້າຟັງແລ້ວ ເຂົາບໍ່ຍອມເສຍປຽບກັນເດ້. ເຂົາຮ້ອງວ່າ ຊີ້ນກໍວ່າສັນ ມັນກໍວ່າຕອນ ກູກໍຮູ້ ມຶງກໍຮູ້ ຮູ້ແຕ່ວ່ານອນຢູ່ບ້ານມັນກໍບໍ່ເກີດປະໂຫຍດ. ລຸງກໍຈັດການ ຄືໃນປະເທດລຸງນີ້ ລຸງຈັດການ ກໍຈັດການແລ້ວເຂົາຈະງຽບນີ້ ເຫັນບໍ່ລະ? ລຸງເຮັດເຕັມທີ່ແລ້ວ ລຸງນະ ສຸດແລ້ວ ເຕັມທີ່ແລ້ວ ຢູ່ໃນນີ້ນະ ເປີດໂປງຂາຍໜ້າມັນອອກມາເບິດ. ລຸງເຮັດເຕັມທີ່ແລ້ວ ບໍ່ຕ້ອງຕິລຸງດອກໃນນີ້ນະ. ຄັນຊິເວົ້າໃນໂລກ ໃນອາເມລິກາເໜືອ ອາເມລິກາໃຕ້ນີ້ ແມ່ນວ່າລຸງແຫຼະທັອບຢູ່ໃນນີ້ນະ. ໃນການເປີດໂປງພວກນີ້ນະ ສຸດ ເຮັດສຸດໆແຫຼະ. ທຳໜ້າທີ່ສຸດແລ້ວ ແຕ່ວ່າຊິເປັນແນວໃດ ຊິແຮງ ຊິຄ່ອຍ ຊິໄດ້ຜົນ ມັນຂຶ້ນຢູ່ກັບຜູ້ຟັງ ມັນຂຶ້ນເຈົ້າໃຫ້ລະດັບຄວາມສຳຄັນ. ຄັນຈະຖື ເອີຍ ແຊບປານໃດເຈົ້າກໍວ່າບໍ່ແຊບ ດີປານໃດເຈົ້າກໍວ່າບໍ່ດີ ກໍແລ້ວໄປ. ຂ້ອຍທຳໜ້າທີ່ຂ້ອຍແລ້ວ ຂ້ອຍປະກາດໂຕພໍແຮງແລ້ວ. ເຈົ້າຢາກໄດ້ລະດັບໃດ? ຄັນລະດັບລາຊະວົງ ຂ້ອຍກໍເວົ້ານຳເພິ່ນໄດ້ຢູ່. ຄັນລະດັບຄົນທຳມະດາ ຂ້ອຍກໍເວົ້າໄດ້ຢູ່. ປະຊາຊົນລາວໃນປະເທດ ຂ້ອຍກໍເວົ້ານຳຢູ່. ຊິໃຫ້ເຮັດຈັ່ງໃດອີກລະ? ຄັນມັນຂຶ້ນກັບຜູ້ເຈົ້າຟັງ, ຜູ້ເຈົ້າຊິໄປສານຕໍ່, ຜູ້ເຈົ້າຊິໄປເປີດເຜີຍຕໍ່. ຄົນລາວເຮົາມັນບໍ່ຍອມເສຍປຽບ, ຮູ້ຈັກຢູ່ດອກ, ຮູ້ຈັກ, ຂ້າພະເຈົ້າເຂົ້າໃຈ. ໃນເມືອງຂ້າພະເຈົ້ານີ້ກໍເປັນແບບນັ້ນ. ຄັນວ່າຄົນສ່ຳກັນນີ້ ໂອ້ຍ ແລ້ວລະ ເພິ່ນບໍ່ໃຫ້ຄວາມສຳຄັນເດ້, ເພິ່ນຢ້ານລື່ນຊ້ຳອີກເດ້. ຄັນສົມມຸດວ່າມາສະໜັບສະໜູນເຮົານີ້ ເພິ່ນຢ້ານລື່ນເດ້. ເພິ່ນບໍ່ກ້າສະໜັບສະໜູນ, ເພິ່ນຫຼັບຕາ, ເພິ່ນຫຼັບຫູ, ປິດຫູໄວ້ອີກພຸ້ນ. ເປັນຫຍັງ? ເພາະວ່າເພິ່ນຢ້ານລື່ນ. ຕ້ອງເຂົ້າໃຈໄວ້, ຄົນລາວມີຄວາມອິດສາຕາແຕກກັນເດີ ພີ່ນ້ອງເດີ. ເຮັດດີປານໃດກໍບໍ່ໄດ້ວ່າດີເດ້, ເພາະວ່າຄວາມອິດສາຟາໂລນັ້ນມັນມີ. ລາວເຮົາມັນເປັນແບບນີ້ມາຕັ້ງແຕ່ເກີດ, ມັນເປັນແບບນີ້ມາຕັ້ງແຕ່ນານ. ຄວາມອິດສາບັງບຽດນີ້ ມັນຕິດຢູ່ໃນສັນດານມາ. ມາຢູ່ຕ່າງປະເທດກໍຍັງບໍ່ລົດລະເລື່ອງຄວາມອິດສາບັງບຽດອັນນັ້ນ. ເວົ້າເລື່ອງບ້ານເລື່ອງເມືອງ, ຄັນບໍ່ແມ່ນໂຕເຮັດ, ຄັນບໍ່ແມ່ນໂຕເປັນຜູ້ນຳ, ແມ່ນບໍ່ໄດ້ເຮັດ, ແມ່ນບໍ່ສະໜັບສະໜູນ, ບໍ່ມີ. ຈະຮ່ວມມື, ຈະໃຫ້ຄວາມຮ່ວມມືນີ້ຍາກ. ອັນນີ້ຂ້າພະເຈົ້າຮູ້. ສູ້ມານີ້ 40 ກວ່າປີແລ້ວພີ່ນ້ອງ, ຕັ້ງແຕ່ຂ້າພະເຈົ້າເດີນສາຍມານີ້ນະ, ເຫັນທຸກສິ່ງທຸກຢ່າງ. ບໍ່ແມ່ນງ່າຍໆໃດ໋ລູກຫຼານ. ເອົາ ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ. ເອົາ ທ່ານມີໃດ ມື້ນີ້ນະ ຂ້າພະເຈົ້າມາປະນາມ, ປະນາມບັກທອງລຸນ, ປະນາມບັກໄຊສົມພອນ, ປະນາມບັກບຸນຍັງ, ປະນາມບັກຈຸມມະລີ ໄຊຍະສອນ, ປະນາມບັກສອນໄຊ. ພວກນີ້ນະ ຊົ່ວຟາກໝາພີ່ນ້ອງ. ເຈົ້າ ສະບາຍດີທ່ານເອີນີເດີ, ສະບາຍດີນ້ອງລັດດາວອນ. ຂະໜາດປະຊາຊົນຕົວເອງ, ບ່າວໝໍແຄນ ມັນຊິເປັນພິດເປັນໄພພີສັງ, ມັນຊິເປັນອັນຕະລາຍຕໍ່ພັກຕໍ່ລັດພີສັງພີ່ນ້ອງ. ລາວບໍ່ມີພິດມີໄພອີ່ຫຍັງດອກ, ພຽງແຕ່ລະລາວເຫັນຕ່າງ, ເຫັນແນວບໍ່ພໍໃຈ, ລາວກໍເອົາອອກມາ ຖ່າຍທອດອອກມາໃຫ້ຄົນເຫັນ. ຍັງເອົາກັນໄປຂ້າ, ຍັງຂ້າກັນແບບໜ້າດ້ານໆ. ລັດຖະບານອັນນີ້ເປັນລັດຖະບານອາຊາແຊັງພີ່ນ້ອງ. Le régime du Laos est un régime assassin, un régime fantoche, un régime esclavage du Vietnam et de la Chine ພີ່ນ້ອງ. ອັນນີ້ແຫຼະ ໃຫ້ພີ່ນ້ອງປອງດອງໃຈກັນພີ່ນ້ອງ, ຢູ່ລັດໃດ ເມືອງໃດ ແຂວງໃດ ປະເທດໃດ ກໍໃຫ້ເປັນໜຶ່ງດຽວກັນ. ເສຍສະຫຼະໄດ້ບໍ່ພີ່ນ້ອງເອີຍ? ຊ່ອຍລູກຊ່ອຍຫຼານໃນປະເທດ. ຂ້າພະເຈົ້າເຂົ້າໄປຫຍອກນາຍເສືອມື້ກີ້ນີ້ວ່າ ເສືອເອີຍ, ເຈົ້າຂ່າວຄົນລາວໃນເມືອງຝຣັ່ງເສດນີ້ ເຈົ້າຕ້ອງກ້າເດ້, ກ້າເວົ້ານຳເພິ່ນນະ. ກ້າເວົ້າໃດ໋. ລາວວ່າ ຂ້ອຍບໍ່ກ້າໄປບອກເພິ່ນດອກ, ສິດໃຜສິດມັນ ລາວວ່າ. ຂ້າພະເຈົ້າຟັງຄວາມເວົ້າແລ້ວກໍບໍ່ໜັກແໜ້ນປານໃດ, ມັນບໍ່ໜັກແໜ້ນປານໃດວ່າຊັ້ນ. ຄັນເຮົາຊິຕໍ່ສູ້ນີ້ ຄັນເຮົາເວົ້າແບບນັ້ນບໍ່ໄດ້ເດ້ເສີຍ. ເຮົາຕັດສິນໃຈຕໍ່ສູ້ແລ້ວ, ເຮົາຕ້ອງເອົາຊະນະໃຈຄົນລາວໃນເມືອງຝຣັ່ງເສດ. ຕ້ອງເຂົ້າທຸກຫູທຸກບ້ານ, ຕ້ອງສື່ສານຫາທຸກຄົນ ວ່າຜູ້ໃດມີຈິດໃຈຕໍ່ສູ້, ຮ່ວມມືກັນກັບພວກທີ່ເພິ່ນຢູ່ກ່ອນແລ້ວ ເພື່ອໄດ້ຮັບຄວາມຮ່ວມມື, ໂກເປີເຣດກັນ ໃຫ້ມັນໜັກແໜ້ນ, ໃຫ້ມັນເຂັ້ມແຂງຂຶ້ນ. ຄືຂ້າພະເຈົ້ານີ້ຈະມານັ່ງວ່າແຕ່ເອົາແຕ່ຄົນໃນການາດານີ້ບໍ່ແມ່ນໃດ໋, ຕ້ອງປະສານງານກັບອີກຫຼາຍໆອົງກອນຈັດຕັ້ງໃດ໋. ຕັ້ງແຕ່ອົງກອນທຳມະດາຮອດເຈົ້າຟ້າພະມະຫາກະສັດເດ້, ຕ້ອງປະສານຈັ່ງຊັ້ນເດ້. ເຮົາຊິມານັ່ງຖ້າວ່າ ເວົ້າສ່ຳເລັກສ່ຳນ້ອຍ ເອົາມານັ່ງເວົ້າຫຼິ້ນຊື່ໆນີ້ ມັນຈະບໍ່ໄປໃດ໋. ຕັດສິນໃຈຕໍ່ສູ້ໂລດລູກຫຼານເອີຍ, engage ໂລດ. ເລົ່າຄວາມຈິງໃຫ້ພີ່ນ້ອງຢູ່ເມືອງຝຣັ່ງຟັງ ວ່າຂ້ອຍໜີມາມັນເຫດຜົນໃດ? ເປັນຫຍັງຂ້ອຍຈັ່ງໜີມາ? ແລ້ວຂ້ອຍຢາກມາບອກຂ່າວໃຫ້ພີ່ນ້ອງເມືອງຝຣັ່ງນີ້ເຂົ້າໃຈຄວາມເປັນຈິງທີ່ມັນເກີດຂຶ້ນໃນລາວ. ຢ່າໄປຫຼົງຄວາມໂຄສະນາຊວນ